ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວສົມພາພີ່ນ້ອງມາຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ. ອັນນີ້ກໍຄືລະດູການເຮັດໄຮ່ເຮັດນາແລ້ວພີ່ນ້ອງເນາະ. ເຮົາກໍຄືຊາວໄຮ່ຊາວນາ ຮອດຍາມລະດູການເຮັດນາ ເຮົາກໍຕ້ອງມາຢູ່ທົ່ງນາເນາະພີ່ນ້ອງເນາະ. ມື້ນີ້ບ່າວສົມຊິພາພີ່ນ້ອງມາຂຸດອູເນາະພີ່ນ້ອງເນາະ. ເດ້ ຂຸດອູກໍຄືຂຸດໃຫ້ມັນຕ່ຳກວ່ານາເນາະ, ໃຫ້ມັນຕ່ຳກວ່ານາ ແລ້ວກໍໃຫ້ນ້ຳຢູ່ກາງນານີ້ຊຶມລົງອູເນາະ. ເວລາເຮົາຕັດນ້ຳຢູ່ກາງນາ ມັນຈຶ່ງແຫ້ງດີເນາະພີ່ນ້ອງເນາະ. ອັນນີ້ກໍຄືບ່າວສົມຂຸດແຕ່ມື້ວານນີ້ເນາະພີ່ນ້ອງເນາະ. ມື້ນີ້ບ່າວສົມກໍມາຕໍ່ເນາະພີ່ນ້ອງເນາະ. ເດ້ ບັນຍາກາດອ້ອມແອ້ມຂອງນາບ່າວສົມ ເຕັມໄປດ້ວຍພູຜາປ່າດົງ ທຳມະຊາດສວຍສົດງົດງາມເນາະພີ່ນ້ອງເນາະ. ອັນນີ້ກໍຄືນາບ່າວສົມພີ່ນ້ອງນີ້ ຕັ້ງບ່ອນປາຍມືບ່າວສົມນີ້ເນາະ, ໂຕສີແດງໆນີ້ ຂຶ້ນມາເທິງເນາະພີ່ນ້ອງເນາະ. ນີ້ຂຶ້ນເມືອເທິງບ່ອນເສົາໄຟຟ້າເນາະ, ບ່ອນເທນາສູງໆເນາະພີ່ນ້ອງເນາະ. ບ່າວສົມຊິໃຫ້ພີ່ນ້ອງເບິ່ງບັນຍາກາດອ້ອມແອ້ມນາບ່າວສົມເນາະ. ເອີຍ ອຸດົມສົມບູນໄປດ້ວຍພູຜາປ່າດົງທຳມະຊາດພີ່ນ້ອງເອີຍເນາະ. ເດ້ເນາະ ເນາະ ນີ້ພີ່ນ້ອງເນາະ. ນີ້ກໍຄືບັນຍາກາດເນາະ. ອັນກໍເປັນບ້ານຄົນນ້ອຍໆເນາະ ເຂົາເຈົ້າຫາກໍມາຕັ້ງຢູ່ ແຕ່ວ່າເຮືອນບ່າວສົມບໍ່ໄດ້ຢູ່ຫັ້ນເນາະ. ເຮືອນບ່າວສົມຢູ່ທາງລຸ່ມພຸ້ນພີ່ນ້ອງ. ເອົາພີ່ນ້ອງ ມາພີ່ນ້ອງ ເຮົາມາເລີ່ມກັນເລີຍເນາະ ມື້ນີ້ເນາະ. ບ່າວສົມຊິຂຸດຈົນແລ້ວແລ້ວມື້ນີ້ເນາະ. ບັນຫາມັນຄືວ່າແດດຊິແຮງບໍ່ມື້ນີ້ເນາະ. ຖ້າແດດແຮງກໍຄືຊິບໍ່ແລ້ວເນາະ, ຖ້າແດດບົດຟ້າບົດນີ້ກໍສູ້ຊົນກໍຊິແລ້ວຢູ່ເນາະ. ບ່າວສົມມາເຮັດຜູ້ດຽວເນາະພີ່ນ້ອງເນາະ. ເດ ເຮົາຊິຂຸດຕັ້ງນີ້ໄປເນາະທຸກຄົນເນາະ. ນີ້ ເຮົາຊິຂຸດຕັ້ງນີ້ໄປຮອດພຸ້ນລະເນາະ. ນີ້ ສ່ວນທີ່ເຮົາບໍ່ທັນຂຸດເນາະພີ່ນ້ອງເນາະ ຕຶບແຮງເນາະທຸກຄົນ. ຈົນໄປສຸດແດນຂອງບ່າວສົມພຸ້ນແຫຼະເນາະທຸກຄົນເນາະ, ບ່ອນອັນຄະນາແດງໆເນາະ. ນີ້ ແໝ ມື້ວານນີ້ເຮົາຂຸດຮອດນີ້ເນາະ, ມື້ນີ້ເຮົາຕໍ່ນີ້ໄປເນາະທຸກຄົນເນາະ. ເດ ເຫັນບໍ່ທຸກຄົນ? ຄົນ ດຽວນີ້ບ່າວສົມເຮັດແລ້ວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຕັ້ງແຕ່ພຸ້ນເສົາໄຟຟ້າພຸ້ນແຫຼະ ຈົນຮອດສາມແຍກນີ້ເນາະທຸກຄົນເນາະ. ແດນບ່າວສົມຢູ່ສາມແຍກນີ້ເນາະທຸກຄົນເນາະ. ພໍດີແລ້ວດຽວນີ້ເນາະທຸກຄົນເນາະ ດຽວນີ້ກໍປະມານ 5 ໂມງພີ່ນ້ອງເນາະ. ດຽວນີ້ກໍປະມານ 5 ໂມງ ພໍດີຫາກັນແລ້ວເນາະ. ເດ້ພີ່ນ້ອງ ເຫັນບໍ່? ພໍດີເປັນສາມແຍກເນາະ. ອັນນີ້ກໍເປັນອູ່ຄືກັນເນາະພີ່ນ້ອງ. ອັນນີ້ເປັນອູ່ຄືກັນ ແຕ່ວ່າເປັນຂອງເຂົາເຈົ້າເນາະ. ອັນນີ້ນາເຂົາເຈົ້າເນາະ. ນີ້ນາບ່າວສົມຕັ້ງບ່ອນນີ້ເມືອເນາະ. ນີ້ພໍດີມາຮອດສາມແຍກເນາະ. ບ່າວສົມຊິພາພີ່ນ້ອງເບິ່ງເນາະ ວ່າມັນຍາວສ່ຳໃດ ອັນບ່າວສົມເຮັດເນາະ ເຮັດຜູ້ດຽວພີ່ນ້ອງ. ເບິ່ງກ່ອນອັນຊິແລ້ວ ບໍ່ແມ່ນງ່າຍໆ ພີ່ນ້ອງເອີຍ. ອໍ ສຸດຂຸດດິນນະ. ນີ້ ແຕ່ວ່າມັນບໍ່ໄດ້ງາມເດີບ່າວສົມເດີ. ບ່າວສົມບໍ່ໄດ້ເຮັດງາມເດີພີ່ນ້ອງ. ບ່າວສົມຂຸດເອົາແຕ່ຄວາມເລິກມັນເນາະ ເອົາແຕ່ຄວາມເລິກ ແຕ່ວ່າເລື່ອງຄວາມງາມບໍ່ເອົາເນາະທຸກຄົນເນາະ. ເດ້ ພຽງແຕ່ວ່າຂຸດລົງຊື່ໆ ບໍ່ໄດ້ເຊາະຫຍ້າ ບໍ່ໄດ້ອີ່ຫຍັງພີ່ນ້ອງ. ເບິ່ງເອົາ ໂອ້ຍ ບັກກວ້າງໆ ພີ່ນ້ອງ. ພຸ້ນລະ ເສົາໄຟຟ້າພຸ້ນລະ. ຍາວເຕີບພີ່ນ້ອງ ກ່ອນຊິແລ້ວຊິແງະ ເມື່ອຍແຮງ. ຂຸດດິນນີ້ມັນເມື່ອຍກວ່າອັນອື່ນເນາະພີ່ນ້ອງເນາະ. ອັນອື່ນນີ້ເຮັດຫຍັງວ່າທຳມະດາ ຂຸດດິນມັນຕັ້ງເມື່ອຍເນາະພີ່ນ້ອງເນາະ. ຖາງຫຍ້າຕັດໄມ້ຍັງບໍ່ເມື່ອຍສ່ຳຂຸດດິນເນາະພີ່ນ້ອງເນາະ. ຖ້າແມ່ນງານຂຸດດິນວ່າຊັ້ນ ໂອ້ ຖືວ່າໜັກສຸດລະ. ຟາກເບື້ອງຂວານີ້ບໍ່ແມ່ນຂອງບ່າວສົມເນາະ ຂອງບ່າວສົມຟາກເບື້ອງຊ້າຍນີ້ພີ່ນ້ອງເນາະ. ຂອງບ່າວສົມຢູ່ຟາກນີ້ເນາະ ນາເນາະ. ແດນກໍຢູ່ອູ່ນີ້ແຫຼະ ແດນເນາະ. ເດ້ ແດນຂອງບ່າວສົມຢູ່ບ່ອນເຂົາເຈົ້າເສື້ອຂາວໆຫັ້ນແຫຼະເນາະພີ່ນ້ອງເນາະ. ພີ່ນ້ອງ ຍາວເຕີບພີ່ນ້ອງເອີຍ. ນີ້ ເປັນຂອງໄກ ສຸດນີ້ເນາະພີ່ນ້ອງເນາະ. ມັນຄືວ່າເປັນພາບເບີພີ່ນ້ອງບັດນີ້. ພໍດີມາສຸດນີ້ ພີ່ນ້ອງ ຈົບບ່ອນນີ້ເນາະ. ແຕ່ວ່າແດນບ່າວສົມຢູ່ເທິງຫັ້ນເນາະ. ນີ້ແດນນາບ່າວສົມ ແຕ່ວ່າອູ່ເຮົາຂຸດມາສຸດນີ້ເນາະ. ຮຽບຮ້ອຍພີ່ນ້ອງ ແລ້ວໄປວຽກໜຶ່ງ ຍັງປານຄັນນາເນາະພີ່ນ້ອງເນາະ. ຍັງປານຄັນນາແລ້ວກໍເຮັດເຂົ້າກ້າເນາະ. ເຮັດເຂົ້າກ້າແລ້ວເຮົາກໍຊິມາໄຖອີກເທື່ອໜຶ່ງເນາະທຸກຄົນເນາະ. ນີ້ ໂອ້ ພາບງາມພີ່ນ້ອງ ພາບສວຍສົດງົດງາມແທ້ວະ. ເອົາ ເບິ່ງບັນຍາກາດອີກລອບໆໜຶ່ງພີ່ນ້ອງ. ນີ້ ໂອ້ ສຸດຍອດ. ນີ້ ທ້ອງຟ້າມີເມກປົກຄຸມໄປທົ່ວບໍລິເວນ ເພິ່ນວ່າ. ຈົບຂ່າວພີ່ນ້ອງ.